າວສຸກໄປແຍ່ໄຂ່ມົດແດງເນາະ ດຽວໄປລຸ້ນນຳກັນວ່າຊິໄດ້ຫຼືບໍ່ໄດ້. ເຫັນຮັງມົດແດງຫຼາຍໆ ກໍເລີຍວ່າຈະສຸກໄປແຍ່ມົດແດງນະ. ມາເບິ່ງນຳກັນ ທາງນີ້ ທາງນີ້ເລີຍ. ອ້າວ ລົມພັດເຈົ້າ ບໍ່ມີໄຂ່ ບໍ່ມີໄຂ່ ໄປ. ມີແຕ່ຮັງເປົ່າ. ໄປ ໄປເລາະ ອໍ ປາມັນຢູ່ບັກໃຫຍ່. ໄຂ່ມົດແດງປິວເບິດເລີຍ ລົມແຮງໂພດພີ່ນ້ອງເອີຍ. ຮັງມັນຢູ່ສູງ. ໂອ້ ລົມພັດປິວ. ກ້ອງບ່າວຕ້ອມພັດຊູມພັດບໍ່ເຫັນຫຍັງ ບໍ່ຊັດ. ເບິ່ງລົມພັດແທ້ພັດວ່າ. ໂອ້ ຮັງ ໄມ້ບໍ່ເຖິງຮັງພຸ້ນນີ້ພີ່ນ້ອງ ປິວໄປປິວມາຢູ່. ເອົາລົງມາໃຫ້ພີ່ນ້ອງ FC ເບິ່ງນະ ກວ່າໄດ້ຢູ່ບໍ່ຮັງນີ້. ຫັ້ນ ໃນສາຍ ຫົບໃບຕອງອອກແລ້ວ. ໂອ້ ໂອ້ ໄດ້ຢູ່ ໄດ້ຢູ່. ອຸ້ຍ ໄດ້ຢູ່ ໄດ້ຢູ່ ພີ່ນ້ອງ ໄດ້ຢູ່. ເຮົາບໍ່ໄດ້ເອົາອັນນັ້ນມາໃສ່ເຮີ້ຍ ບໍ່ໄດ້ເອົາແປ້ງມາໃສ່. ໂອ້ ໄດ້ເສີຍຮັງນີ້. ເຄາະແມ່ເພິ່ນອອກ ແມ່ມັນອອກ ແມ່ເພິ່ນໄຕ່ອອກ. ຢູ່ຕົ້ນອັນນີ້ໃບດົກ ຮັງມົດແດງມັກເຮັດຢູ່. ມາພີ່ນ້ອງ ນີ້ໄລ່ແມ່ອອກໄປໄດ້ສ່ຳໃດສ່ຳໜຶ່ງ ກໍຊິໃສ່ຖົງແມ່ນກ່ອນ ດຽວຊິໄປຝັງຮັງໃໝ່ຕໍ່. ຝັງຮັງໃໝ່ຕໍ່ ຫວັງວ່າຊິໄດ້ກ້ອຍແລ້ວ. ປ້າ ພິລຶກວ່າລົມແຮງພີ່ນ້ອງເອີຍ ມື້ນີ້ໂພດວ່າ ລົມເດືອນ 2 ເດືອນ 3 ລົມເດືອນ 4 ສ່ຳລົມເດືອນ 2. ອອກ ຄົນໄຂ່ອອກໝົດ ຄັນມາແລ້ວບໍ່ເຫຼືອໄຂ່ເລີຍ ຂົນໄຂ່ອອກເບິດພໍແຮງ. ໄປເອົາໄປ. ມາຍັງບໍ່ເຫຼືອ. ນີ້ພີ່ນ້ອງ ໄດ້ປະມານນີ້ເດ້ ໂອ້ ໄປຂາຍກໍໄດ້ 20-30 ພັນແລ້ວເດ້ນີ້. ນີ້ໄຂ່ມົດແດງຂາຍ ອາຊີບໃໝ່ ກໍໄດ້ເປັນໂລແລ້ວ ລາຄາດີຢູ່. ເປັນກິໂລ ກິໂລລະ 2-3 ແສນພຸ້ນບໍ. ປ້າ ຮ້າງເບິດເລີຍ ສອງສາມຮັງເນາະ. ຕົ້ນຂີ້ເຫຼັກ ມົດແດງກໍມັກມາເຮັດຮັງຢູ່ ແຕ່ວ່າຮ້າງເບິດແລ້ວ. ຊິມີຢູ່ບໍ່ແຖວນີ້? ບໍ່ມີຊ້ຳບະ? ມີບໍ່ຮັງມັນ? ປ້າ ສູງແທ້. ໂອ້ ພີ່ນ້ອງ ຮັງບັກໃຫຍ່ ແຕ່ວ່າສູງ. ມີຄົນຖັງແລ້ວບໍ່ນີ້? ບໍ່ມີຄົນຖັງແລ້ວ ແຕ່ແກ້ວກະຖັງລອງເບິ່ງກ່ອນ. ບາງທີຍັງຢູ່. ປ້າ ຮັງໃຫຍ່ຂະໜາດ ຮັງສ່ຳໜ່ວຍກະຍັງເລີຍ. ຖັງລະ ໄມ້ເຂົາກະສູງອີ່ຫຼີສະ. ເອົ້າ ເອົ້າ ຂວ້ຳຊ້ຳບາດນີ້. ໂອ້ ມາຕ້ອມພັດຂວ້ຳຖິ້ມລະລ້າພີ່ນ້ອງ. ເອົາມາຖັງມືດຽວກັນ. ໂອ້ ຮັງແລ້ວພີ່ນ້ອງ ມາລຸ້ນນຳກັນວ່າຮັງນີ້ຊິມີໄຂ່. ໂຕນີ້ຢູ່ໃນສວນຂອງເຮົາ ຫວັງວ່າຄົນຊິບໍ່ທັນເອົາ. ຮັງໃຫຍ່ຢູ່ໄດ໋ນີ້ ຫວັງວ່າຊິບໍ່ຮ້າງ. ຫັ້ນເດ້ ຄືໂລ່ງໆຢູ່ ແມ່ນບໍ່? ນີ້ພີ່ນ້ອງ ກ້ອງບໍ່ຕ້ອມກໍໄດ້ ຊູມກໍບໍ່ຊັດພຽງ. ບໍ່ມີກັນສັ່ນອີກ ສັ່ນຢູ່. ລະວັງກະຍັງຂວ້ຳເດ້ ໄຂ່ຕົກລົງມາເຕັມເລີຍ. ລະວັງກະຍັງເກາະ. ຫັ້ນເດ້ ໄຂ່ເພິ່ນຕົກລົງມາແດ່ລະພີ່ນ້ອງ. ກຳລັງຊິເປັນແມ່ເປ້ງ. ໂອ້ຍ ນີ້ເດ້ພີ່ນ້ອງນີ້ ໄຂ່ເພິ່ນນີ້ ຫຼົ່ນປຸ ຫຼົ່ນປຸລົງມາ ນີ້. ລຸ້ນນຳກັນ. ອ້າວ ປ້າ ສຸດຍອດເລີຍ. ໄດ້ຫຼາຍຮັງນີ້ ພີ່ນ້ອງ ໄດ້ບັກຫຼາຍນີ້. ໂອ້ ອຸ້ຍ ອຸ້ຍ ມົດ ບໍ່ໄຫວ ບໍ່ໄຫວ ມົດຫຼາຍ ມົດຫຼາຍ. ເຄາະໃສ່ເຫງົາເພິ່ນພຸ້ນ ໃຫ້ເພິ່ນຂຶ້ນໄປເຮັດຮັງເອຍ ໃຫ້ໂຕເພິ່ນຢູ່ໃນເຫງົາ. ອໍ ໂຊກດີແລ້ວຮັງນີ້ ໄດ້ຫຼາຍເຕີບ ໄດ້ກ້ອຍແລ້ວແມ່ ມື້ແລງ. ອິ້ວໆໆໆ ເອົາໂຕເພິ່ນອອກໃສ່ເຫງົາເພິ່ນຫັ້ນແຫຼະ. ໂອ້ ຕົ້ນນັ້ນກໍຍັງບໍ່ທັນໄດ້ເບິ່ງເດ້ ຕົ້ນຂີ້ເຫຼັກນະ ມີບໍ່? ຖ້າວ່າເພິ່ນບໍ່ຮ້າງນະພີ່ນ້ອງ ພໍໄດ້ເດ້ ຖ້າຮັງໃດເພິ່ນຍັງຢູ່ຫະ ຖືວ່າໄຂ່ຫຼາຍ ໄຂ່ຕຶງ ຝົນຮ່ຳສອງເທື່ອສາມເທື່ອລະ. ດິນເຮົາໃຫ້ບ່າວອາເລັກເພິ່ນມາຂູດໃຫ້ ປັບໃຫ້ ແປນຫຼາຍເຕີບ. ບໍ່ມີຈັກຮັງເລີຍ. ຂໍໃຫ້ເພິ່ນຂຶ້ນເຫງົາຕົ້ນໂຕນີ້ແດ່. ໂອ້ ເພິ່ນບໍ່ເຮັດຮັງຊ້ຳຕົ້ນນີ້. ຂໍໃຫ້ເພິ່ນຂຶ້ນເຫງົາ. ເຮັດຮັງໃນຕົ້ນໄງ. ສາວສຸກກໍກິນໝາກກະຖິນພີ່ນ້ອງ. ໃຫ້ບ່າວຕ້ອມຢື້ໃຫ້ກິນນີ້ໄດ້ພວງໜຶ່ງ. ຄືບໍ່ເອົາເມືອແບບນີ້ກ່ອນ ມາໂຫຼໃສ່ພຸ້ນ ໂຫຼໃສ່ພະທາດ ເອົາແປ້ງໃສ່ ມັນກໍໄຕ່ອອກອະ. ອິ້ວໆ ເອົາໂຕເພິ່ນອອກມາ. ບ່າວຕ້ອມເພິ່ນກໍຊິເອົາໄຂ່ມົດໃສ່ຖົງຢາງນຳກັນແລ້ວ. ໂອ້ ພີ່ນ້ອງໄດ້ຈຸບເຈືອເນາະ. ໂອ້ ແມ່ເປ້ງເພິ່ນບັກຫຼາຍໆ ພໍດີຕຳສົ້ມເລີຍ ຕຳແຈ່ວແມ່ເປ້ງ. ໄຂ່ຕຶງຈຸບເຈືອ. ໄດ້ຢູ່ບໍ່ເຄິ່ງໂລບ່າວຕ້ອມ? ເຂົາເຈົ້າໄປຖັງໄດ້ເປັນໂລ. ພີ່ນ້ອງ ພໍໄດ້ກ້ອຍ ຫຼາຍເຕີບ. ສາວສຸກໄປຖັງຍັງບໍ່ເຄີຍໄດ້ຫຼາຍປານນີ້. ອັນນີ້ຖັງສອງຮັງໜຶ່ງໄດ້ນີ້ເນາະ. ຄັນມີຫຼາຍຮັງນີ້ ໂອ້ ໄດ້ຄືເຂົາເຈົ້າໄປຖັງອີ່ຫຼີ ໄດ້ເປັນໂລ 2 ໂລ ເຂົາເຈົ້າເອົາໄປຂາຍ. ໄປ ເອົາກະຍັງກັບບັດນີ້. ໄມ້ນີ້ກໍຕັດໃໝ່ໂດຍສະເພາະເດ້ນີ້ພີ່ນ້ອງ ເອົາໄວ້ໄປຖັງໄຂ່ມົດແດງ. ຫຼັງຈາກໄປຖັງມາແລ້ວ ເຮົາກໍມາເທໃຫ້ແມ່ມັນອອກພີ່ນ້ອງ ແລ້ວແປ້ງມັນໃສ່. ໂອ້ຍ ແຕກເບິດແຫຼະ. ມາເບິ່ງບັດເທອອກໄດ້ຫຼາຍປານໃດ. ຊິລອງເບິ່ງແບບຕອນເຂົາເວົ້າວ່າເອົາແປ້ງໃສ່ມັນໃສອອກ. ເອົ້າ ເຂົາເຈົ້າກໍເຮັດແນວນັ້ນອີ່ຫຼີເດ້. ໄຂ່ມັນແຕກເບິດແລ້ວບໍ? ໂອ້ ພີ່ນ້ອງ ຊື້ເພິ່ນນັ້ນໄດ້ຢູ່ບໍ່ນີ້? 50 ບໍ່ໄດ້ແຫຼະ. ພັນບໍ່ໄດ້ເດ້. ເປັນແສນພຸ້ນບໍ? ເອົາແປ້ງມັນໃສ່ລະແມ ໄຂ່ມັນຈຶ່ງບໍ່ຕິດກັນ ໄຂ່ມັນບໍ່ແຕກອີກ ໄຂ່ມັນຜົງ. ຢ່າໄປຄົນແຮງ ຊິແຕກ. ໂຮຍໃສ່ແລ້ວກໍຢ່າ. ນີ້ແມ່ເພິ່ນໄຕ່ອອກແລ້ວເດ້. ພໍດີໃຫ້ເພິ່ນຂຶ້ນໄປເຮັດຮັງໃນນີ້ອີກ. ຮັງຢູ່ຕົ້ນໄຮນີ້ພັດວ່າບໍ່ມີໄຂ່ຈັກໜ່ວຍ ມີແຕ່ຮັງລ້າໆ. ເພິ່ນຫາກະເຮັດຮັງໃໝ່ ໃບຫາກະເປັນ. ແຕ່ມັນຊິໄຕ່ອອກໄດ້. ໄຕ່ອອກຢູ່ເດ້. ເຮົາກໍເຂ່ຍອອກນຳ. ໃສ່ແບບນີ້ບໍ່ພີ່ນ້ອງເນາະ ແປ້ງກໍຄືວ່າໃສ່ຫຼາຍບໍ່? ຫຼາຍເຮົາກໍໄປລ້າງອອກ. ໃສ່ຫຼາຍຈົນຂາວ. ກ່ອນຊິກິນເຮົາກໍລ້າງຢູ່ແລ້ວ. ມັນອອກບໍ່ໄດ້. ເກັບໃບໄມ້ອອກ. ໄດ້ເກີນທີ່ຄິດໄວ້ຢູ່ມື້ນີ້. ແມ່ນ. ສະໝຸນເຮົາກໍມາເຜົາລະ. ເພິ່ນຊິລາບແທ້. ເບິ່ງໄຂ່ເພິ່ນໃກ້ໆນຳກັນວ່າຕຶງປານໃດພີ່ນ້ອງ. ນີ້ເດ້ ຕຶງບັກຄັກ. ຕຶງຄັກເນາະ. ເພາະວ່າຝົນຫ້ຳຫຼາຍເທື່ອແລ້ວ. ແມ່ນ. ແມ່ເປ້ງກໍຫຼາຍເຕີບ. ປ້າ ເຮົາກໍບໍ່ເຈີຈັກສີ່ຫ້າຮັງນີ້ເນາະ. ແມ່ນ. ຄັນສີ່ຫ້າຮັງພຸ້ນນີ້ໄດ້ໂລໜຶ່ງຢູ່. ງາມຂະໜາດເລີຍພີ່ນ້ອງຜູ້. ປາດໂທ້ ສະອອນເດ້. ຄັກໆໆ ພີ່ນ້ອງ. ປະມັນໄຕ່ອອກກ່ອນພີ່ນ້ອງ. ປະມານນີ້ເລີຍພີ່ນ້ອງ ຄລິບນີ້. ຈັ່ງໃດກໍຝາກຂໍພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.